ບາຍດີເນາະ ມື້ນີ້ອອກມາລ່າຄືເກົ່າ. ເປົ້າໝາຍມື້ນີ້ຈະໄປເບິ່ງຕົ້ນໝາກໄຮ ຕົ້ນເຮົາຍິງຕົ້ນກ່ອນເນາະ ວ່າໝົດແລ້ວບໍ່. ບໍ່ໝົດ ໜ້າຈະມີນົກຢູ່ຕົ້ນນັ້ນນະ ມີນົກ ມີກະຮອກເຂົ້າຢູ່. ນີ້ກຳລັງຍ່າງຂຶ້ນພູ ພູໂຕນີ້ອ້າວຊັນຢູ່ເນາະ ຈະໃຊ້ເວລາປະມານ 20 ນາທີເນາະ. ບໍ່ເບິດໄຮກໍໄຄແນ່ເນາະ ຄັນວ່າໝົດນີ້ຍອມລະ. ຊ່ວງນີ້ກໍຮ້ອນແນ່ ຍ່າງກໍຍ່າງຍາກ. ໄປຮອດເຄິ່ງທາງຊິໄດ້ພັກຜ່ອນໜ້ອຍໜຶ່ງເນາະ. ຕອນນີ້ກໍມາຮອດເຄິ່ງທາງລະ ບ່ອນເກົ່າບ່ອນເດີມເນາະ ບ່ອນນີ້ເນາະ ບ່ອນພັກຜ່ອນ. ຖືວ່າມາຮອດນີ້ຖືວ່າໄດ້ເຄິ່ງທາງເນາະ ຍັງຍ່າງອີກພູໜຶ່ງກໍຮອດ. ຖ້າຮອດຕົ້ນໄຮຈະຖ່າຍໃຫ້ເບິ່ງອີກບາດໜຶ່ງວ່າເປັນແນວໃດ. ໂອເຄເນາະ ມາຮອດຕົ້ນໄຮແລ້ວ ຖືວ່າຍັງມີຢູ່ເນາະ ໝາກເນາະ ຍັງເຫຼືອຢູ່ ເພາະວ່າເຮົາມາຊຸດກ່ອນເຫັນໝາກມັນຍັງຫຼາຍຢູ່ ເຮົາກໍເລີຍຍ່າງມາອີກ. ນົກນີ້ຊິບໍ່ຫຼາຍປານໃດເນາະ ແຕ່ເຮົາກໍບໍ່ຢາກຍິງຫຼາຍປານໃດ ນົກຍາມນີ້ມັນກຳລັງໄຂ່ກຳລັງຫຍັງຢູ່ເນາະ ມີແຕ່ຊິຍິງພໍກິນພໍຫຍັງນີ້ເນາະ. ດຽວຈະຕິດສະໂຄບ ແລ້ວຈະຍິງໃຫ້ເບິ່ງເນາະ. ນົກຈະລົກເດີ ນົກຈະລົກເດີ. ຕົກເດີ. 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 ມາເກັບກະຮອກເນາະ ໄດ້ໂຕໜຶ່ງແລ້ວ. ຍິງກະຮອກສີ່ໂຕ ແຕ່ຕົກແຖວດຽວກັນນີ້ແຫຼະ. ເຮົາຍິງງ່າດຽວເນາະ ມັນກຳລັງຂຶ້ນມາ ເຮົາຍິງເລີຍ. ມັນຫົກ ກໍຊິຍິງງ່າອື່ນກໍບໍ່ໄດ້ເນາະ. ໂຕທີສາມໂຕນີ້ເນາະ ຍັງໂຕໜຶ່ງເນາະ ໃກ້ໆກັນ. ໂອເຄ ເຫັນແລ້ວເນາະ ຖືວ່າຍິງສີ່ໂຕ ຕົກສີ່ໂຕ ແຕ່ວ່າເຫັນໝົດເລີຍ. ແຕ່ຈະຂຶ້ນໄປເທິງກ່ອນບາດນີ້ ສະຫຼຸບຜົນງານໃຫ້ເບິ່ງ. ໂອເຄ ລວມຜົນງານເນາະ ໄດ້ນົກ 10 ປາຍໂຕເນາະ ແລ້ວກໍກະຮອກສີ່ໂຕ. ເຮົາບໍ່ໄດ້ຍິງໝົດເດ້ ໂຕນົກນະ ໂຕນົກຫຼາຍຢູ່ ແຕ່ວ່າເຮົາ ນົກກຳລັງໄຂ່ກຳລັງຫຍັງ. ໂອເຄ ຊິກັບກ່ອນບາດນີ້ ໃຜເຂົ້າມາກໍຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ເດີ. ມີເວລາຈະໄປເລາະໃໝ່.